ມື້ນີ້ອອກເຮືອນຊິພາກັນໄປທ່ຽວເນາະ, ຊິໄປເມືອງເຟືອງ ແລ້ວກະໄປວັດສິນໄຊ. ແກ້ວມະນີກະເຝົ້າແມ່ເຖົ້າຖ້າ, ພວກເອື້ອຍໆ ຫຼານໆ ກະພາກັນໄປເນາະ. ຮອດວັດສິນໄຊແລ້ວເດ້. ວັດສິນໄຊນີ້ເພິ່ນຕ້ອງໃຫ້ນຸ່ງສິ້ນເຂົ້າໄປເນາະ, ເອົາສິ້ນໄປນຳ, ຜູ້ໃດບໍ່ມີກະໄດ້ເຊົ່າຢູ່ນີ້. ແລ້ວກະດອກໄມ້ດອກຕອກເພິ່ນກະເຮັດໃຫ້ບູຊາເອົາຢູ່ນີ້ເນາະ. ເພິ່ນສ້າງໃໝ່ໄປເລື້ອຍໆ ວັດສິນໄຊນີ້. ເຂົ້າມາກະຊິແບບນີ້ແຫຼະ, ທຳມະຊາດ ເຢັນຮົ່ມເຢັນດີ. ຖ້າຜູ້ໃດເອົາເຄື່ອງໄປເຄນຫັ້ນ ເພິ່ນກະຊິມີລົດນ້ອຍໆ ຕອກໆ ນີ້ ເອົາເຄື່ອງຍົກໃສ່ລົດເນາະ, ແລ້ວກະເອົາໄປເຄນຄູບາອາຈານ, ເພາະວ່າມັນໄກ, ຍ່າງກະບັກໄກໆ ເນາະ, ສ່ວນຊິຍ່າງຮອດ ມັນກະດົນເຕີບ ແລ້ວກະໜັກອີກຕື່ມ. ຜູ້ໃດຢາກເອົາຫຍັງໄປກະໄດ້ເດີ, ເພາະວ່າເພິ່ນມີລົດຮັບສົ່ງເນາະ. ແມ່ແກ້ວກະຊື້ສາລີແຄມທາງຫັ້ນແຫຼະ, ສາລີໃໝ່ໆ ແວ່ຊື້ກິນມັນແຊບ, ແລ້ວກະເລີຍວ່າ ໂອ້ຍ ໃຫ້ໄປທັນເພນເພິ່ນກ່ອນວ່າ, ກະເລີຍວ່າໄດ້ທັນແທ້ໆ. ແມ່ແກ້ວກະໄປເຄນ, ພໍດີຄູບາເພິ່ນ ພໍດີສັນເຂົ້າເກືອບແລ້ວເນາະ, ກະເລີຍໄປເຄນໃຫ້ຄູບາອາຈານ ແລ້ວມາເຄນແມ່ອອກຂາວ. ແມ່ອອກຂາວເພິ່ນກະມາບວດມາຈຳສິນຢູ່ວັດສິນໄຊນີ້ຫຼາຍໆ. ໂດຍ ຜູ້ໃດຢາກໄປກະໄດ້ເດີ, ສະຫງົບດີເນາະ. ໂດຍ ແລ້ວກະແມ່ແກ້ວກັບພວກນ້ອງນຸ່ງກະເລີຍຖວາຍປັດໄຈສ້າງສາພັດທະນາວັດນຳເພິ່ນເນາະ, ເອົາແຕ່ເພິ່ນຊິເຮັດວ່າຊິເອົາໄປສ້າງຫຍັງ, ກະເລີຍວ່າພາກັນເລາະ ບັດນີ້ນະ, ເລາະເບິ່ງ ມາເທື່ອໃດກະແຕກຕ່າງເທື່ອນັ້ນເນາະ. ວັດນີ້ເພິ່ນຊິສ້າງໄປເລື້ອຍໆ ແລ້ວມັນກະຊິງາມໄປເລື້ອຍໆ. ມາແມ່ແກ້ວກະຊິມາບູຊາຫຼັກເມືອງ ຫຼັກທຳໂຕນີ້ກ່ອນເນາະ, ເພາະວ່າໂຕນີ້ເປັນຫຼັກຂອງອັນນ່າ ຢູ່ທີ່ວ່າເພິ່ນສ້າງເບິດຊຸອັນນີ້, ເຮົາມາບູຊາຂໍພອນນຳເພິ່ນ ແລ້ວກະອອກໄປ. ໂຕນີ້ແມ່ນເພິ່ນສ້າງໃໝ່, ແຕ່ກີ້ແມ່ແກ້ວມາບໍ່ເຫັນໄດ໋ນີ້, ເພິ່ນສ້າງອີກຕື່ມເນາະ. ງາມ ບ່ອນນີ້ນະ ຄືສວງສະຫວັນຊັ້ນຟ້າດາວດຶງນີ້ແຫຼະ. ໄປເບິ່ງເດີ, ຜູ້ໃດບໍ່ໄດ້ເຫັນບໍ່ໄດ້ໄປກະໄປເບິ່ງເບິ່ງ. ງາມ, ເພິ່ນເຮັດຄືເຮົາບໍ່ເຫັນເນາະ ສວງສະຫວັນ, ແຕ່ວ່າຄືຊິເປັນແບບນີ້ແຫຼະ, ມັນງາມນະ. ໂດຍ ກະມີຄົນໄທ ຄົນລາວ ຄົນອີ່ຫຍັງໄປຖ່າຍຮູບ ແລ້ວກະໄປຂໍພອນຢູ່ນີ້ຫຼາຍໆ. ເບິ່ງດູ ເບິ່ງພາບເນາະ. ມາຮອດນີ້ເລາະກະບໍ່ທັນແລ້ວເນາະ, ແບັດຊິໝົດ ກະເລີຍວ່າຊິຊາກແບັດ. ໂອ້ຍ ລືມກ້ອນແບັດໄວ້ໃນລົດພຸ້ນ. ໂອ້ຍ ກະເລີຍວ່າເລາະບໍ່ໝົດຊ້ຳ. ບອກໄອ້ໂບວ່າ ໄປ ໄປ ເມືອ ເມືອ, ເພາະວ່າລືມແບັດໄວ້ໃນລົດ ມັນອັນຕະລາຍເດ້ ລົດຊິລະເບີດ. ກະເລີຍວ່າຟ້າວຄ້ຽວຖ່າຍຮູບ ແລ້ວກະຄ້ຽວເມືອເນາະ. ລືມແບັດເຕີຣີໄວ້ໃນລົດນີ້ບໍ່ດີເດີ, ມັນມີເຫດການຫຼາຍອັນເກີດຂຶ້ນນະເນາະ. ກະຫຼົງກະລືມເຖົ້າແກ່ ແລ້ວກະເປັນຊີ້ແຫຼະ, ບໍ່ຊາຄວາມກັນເນາະ. ເລາະກະບໍ່ໝົດຊ້ຳ, ຖ່າຍຮູບຖ່າຍຮອຍ ແລ້ວກະຟ້າວແລ່ນກັບເນາະ. ໄອ້ໂບກະແລ່ນໄປກ່ອນ, ກະບໍ່ດົນດອກ ປະມານເທົ່າໃດ ເກືອບ 30 ນາທີພຸ້ນເດ້. ໄຄແຕ່ບຸນຫຼາຍເນາະ, ບໍ່ເປັນຫຍັງ. ລົດກະບໍ່ໄດ້ຢູ່ຮົ່ມເດ້ ຢູ່ແດດ, ແຕ່ວ່າເພິ່ນກະຄຸ້ມຄອງເຮົາມາວັດມາວາ, ເຮົາໃຈບຸນສຸນທານເນາະ, ເພິ່ນກະຄຸ້ມຄອງຮັກສົມຮັກສາ. ແຕ່ເທື່ອໜ້ານີ້ຄືຊິບໍ່ລອດ. ອັນນີ້ກະມາພໍດີ ເຂົາເຈົ້າເຮັດບຸນພະເວດເນາະ, ບຸນມະຫາຊາດ. ເພິ່ນກຳລັງຫ້າງຊິແຫ່ໄປອີກວັດໜຶ່ງ. ແມ່ແກ້ວກະເລີຍມາພໍ້ FC ຢູ່ເມືອງເຟືອງ, ເຂົາເຈົ້າກະເລີຍວ່າຂໍຖ່າຍຮູບຖ່າຍຮອຍນຳ. ແລ້ວເຂົາເຈົ້າວ່າແຫ່ບຸນນຳກັນບໍ່? ໂອ້ຍ ບໍ່ທັນແລ້ວ ຊິເມືອແລ້ວວ່າ. ຂໍໂມທະນາສາທຸບຸນນຳເດີວ່າ. ສຽງເສບສຽງກອງເຂົາເຈົ້າດັງ, ແມ່ແກ້ວອົດບໍ່ໄດ້ ຂໍຟ້ອນກ່ອນເດີວ່າ, ກະຟ້ອນອອກໄປເລີຍ. ໂຊກດີໝົດທຸກຄົນ ໄດ້ບຸນນຳກັນເດີ. ສາທຸ ສາທຸ.